ປາລີດາວ ຢູ່ບ້ານນາແດດ. ຕອນນີ້ຫຼານເຂົ້າໂຮງຮຽນຢູ່ໂຮງຮຽນເອື້ອຍໜູນ້ອຍ ເຂົ້າຢູ່ຫ້ອງ ປ.1. ຫຼານຢູ່ບ້ານຕາດ ຮຽນຢູ່ຫ້ອງ ປ.1 ຢູ່ໃນອານາຈັກທີ່ເອີ້ນວ່າດິນແດນພັນນາກ. ດິນແດນທີ່ນັ້ນແມ່ນປະເທດລາວ ທີ່ພວກເຮົາອາໄສຢູ່ປັດຈຸບັນນີ້ບໍ ຄືວ່າຢູ່ຄອບຄົວທີ່ທຸກຍາກຫຼາຍ. ເດັກຊາຍຄົນນັ້ນຊື່ວ່າສົມບູນ. ພໍ່ແມ່ຂອງລາວກັງວົນຫຼາຍ ຍ້ອນວ່າຕອນນີ້ພວກເຂົາມີເດັກອີກຄົນໜຶ່ງຕ້ອງດູແລ. ໃນມື້ດຽວກັນນັ້ນ ມີເດັກຊາຍຄົນໜຶ່ງກຳເນີດຂຶ້ນ ຄົນທຳອິດຂອງພວກເຂົາ ແລະ ພວກເຂົາກໍດີໃຈຫຼາຍທີ່ສຸດ. ຄົນພວກເຂົາໄດ້ຍິນວ່າເຈົ້າຊາຍໄດ້ກຳເນີດຂຶ້ນແລ້ວ ມີສຽງດົນຕີ. ຕຸໄດ້ເຮັດວຽກໜັກໝົດ ສົນກັບການອະນາໄມເຮືອນຫຼັງນ້ອຍຂອງລາວ. ລາວເຖິງຖູທັງລ້າງພື້ນເຮືອນ ຝາເຮືອນ ສະລະອຸ່ນ ຕໍ່ອຸ່ນ ຕຸນ ເອກ ຕຸນ ຕຸນ ຜູ້ທີ່ຢູ່ຈາກເຮືອນ ສະລະອານ ພໍອານ ພານ ເອກ ພານ ພານ ນຸໂມ ສັນ ໃນດິນ ໂດຍ ໃນດິນ ໂດຍ ຢູ່ທີ່ນີ້ສະບາຍແທ້ເດ. ລາວເວົ້າກັບຕົນເອງ ມັນສະບາຍກວ່າກວາດພື້ນເຮືອນ. ລາວກະໂດດ ໄດ້ເຮັດວຽກລາວ ແຕ່ລາວພັດຮູ້ສຶກລ້າ. ລຸງໝີ ລຸງສີ ຂີ້ເຖົ້າ ອອນ ຂອນ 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 ຂ້າງ. ເຖິງຢ່າງໃດກໍຕາມ ຄຳເວົ້າຂອງຜູ້ເປັນແມ່ຍິງມັກຈະເຮັດໃຫ້ລູກຈົບບໍລິບູນ. ຈະມາອ່ານຈຸມບອງ.